ຂໍຈະເລີນພອນທ່ານຊາວພຸດຜູ້ໃຈບຸນທັງຫຼາຍ. ເນື່ອງຈາກເຫດການບາງຢ່າງ ດັ່ງພີ່ນ້ອງທ່ານຊາວພຸດໄດ້ຮູ້ຂ່າວ ໄດ້ຕິດຕາມຂ່າວ ການບອກຂ່າວ ການເຕືອນ ການທີ່ຜູ້ທີ່ບໍ່ເຂົ້າໃຈເຫດ ແລະ ຜົນ ການໄປກໍ່ສ້າງວັດລາວພຸດທະຄະຍານານາຊາດທີ່ປະເທດອິນເດຍ. ໃນໂອກາດມື້ນີ້ ອາດຕະມາຢາກຂໍແຈ້ງໃຫ້ທຸກທ່ານໄດ້ຮັບຊາບວ່າ ການໄປກໍ່ສ້າງວັດລາວພຸດທະຄະຍານານາຊາດນັ້ນ ນັບຕັ້ງແຕ່ 2005 ນະວາຮານ ເນຣູ ນາຍົກລັດຖະມົນຕີປະເທດອິນເດຍ. ປະເທດອິນເດຍເປັນບໍ່ເກີດຂອງພະພຸດທະສາສະໜາ ຄືພຸດທະສາສະໜາ ຄືເປັນສະຖານທີ່ພະພຸດທະເຈົ້າຂອງເຮົານີ້ ບ່ອນເພິ່ນເກີດ ບ່ອນເພິ່ນຕັດສະຮູ້ ບ່ອນເພິ່ນຊົງສະແດງທຳ ແລະ ບ່ອນເຂົ້າສູ່ພະປະລິນິບພານ. ດັ່ງນັ້ນ ນະວາຮານ ເນຣູ ນາຍົກລັດຖະມົນຕີ ຫຼັງຈາກທ່ານມະຫາຕມະ ຄັນທີ ໄດ້ຖືກຄາດຕະກຳສິ້ນຊີວິດໄປ, ນະວາຮານ ເນຣູ ເຫັນວ່າສະຖານທີ່ສັກສິດໃນທາງພຸດທະສາສະໜາ ໄດ້ຖືກສາສະໜາອື່ນຖືກທຳລາຍ ແລະ ເພິ່ນໄດ້ເຊື້ອເຊີນຜູ້ທີ່ນັບຖືພຸດທະສາສະໜາເຂົ້າໄປໃນປະເທດອິນເດຍ ແລະ ເພິ່ນກໍໄດ້ມອບທີ່ດິນໃຫ້ຊາດລະ ຜູ້ທີ່ຖືສາສະໜາຫັ້ນກໍຜູ້ລະ 5 ໄລ່. ປະເທດລາວເຮົາກໍມີຍາທ່ານ ປານ ອານັນໂທ, ມີສາທຸບຸນທັນ ສົມເດັດສັງຄະລາດ ແລະ ມີເຈົ້າໜ້າທີ່ບ້ານເມືອງ ທ່ານອະທິບໍດີ ເຂົ້າໄປປະເທດອິນເດຍ ໄປສະຫຼອງ 2005 ແລະ ເພິ່ນໄດ້ມອບທີ່ດິນໃຫ້ ນັບແຕ່ວັນນັ້ນ 2005 ມາເຖິງປີ 1970 80 ຄູບາອາຈານກໍໄດ້ໄປສຶກສາຮຽນຢູ່ໃນປະເທດອິນເດຍ, ແຕ່ບໍ່ມີຜູ້ໃດສາມາດໄປສ້າງວັດຂອງປະເທດລາວຢູ່ໃນປະເທດອິນເດຍໄດ້. ປະເທດອື່ນມີ, ໂດຍສະເພາະປະເທດໄທກໍມີເຖິງ 50 ປີແລ້ວ ທີ່ເພິ່ນໄປສ້າງວັດ, ກໍມີວັດໄທພຸດທະຄະຍາ, ເນປານ, ພະມ້າ, ແຕ່ລາວເຮົາຍັງບໍ່ມີປະເທດໃດ. ຕໍ່ມາໄລຍະໜຶ່ງ ອາດຕະມາກໍໄດ້ຮັບຂ່າວວ່າ ສາທຸ ສິງທອງ ບັນລືສັກ ກໍຢາກຈະໃຫ້ມີວັດຢູ່ທີ່ສະຖານທີ່ພະພຸດທະເຈົ້າປະສູດຕັດສະຮູ້ ແລະ ປະລິນິບພານ. ກໍບໍ່ເປັນຈັ່ງບຸນ ຍາທ່ານ ສິງທອງ ກໍໄດ້ມໍລະນະພາບໄປ. ໃນໄລຍະປີ 1986 ອາດຕະມາກໍໄດ້ສຶກສາຫາລືກັບຍາທ່ານ ບຸນມີ ກໍໄດ້ເຂົ້າໄປປະເທດອິນເດຍ ແລະ ກໍໄດ້ໂອ້ລົມພໍ່ແມ່ຄູບາອາຈານທົ່ວສະຫະລັດອາເມລິກາ ຢາກຈະໃຫ້ມີວັດໃນສະຖານທີ່ປະເທດອິນເດຍ. ພວກອາດຕະມາກໍມີພະອາຈານຫຼາຍອົງ, ມີຍາທ່ານ ບຸນມີ, ມີພະອາຈານ ໂດຍການນຳພາຂອງພະອາຈານ ດາວສະຫວັນ ຢູ່ທີ່ວັດນິວແຮມເຊີ ວັດພຸດທາລາມ ກໍໄດ້ມາຈັດຕັ້ງກອງປະຊຸມກັນຢູ່ທີ່ວັດພຸດທາລາມ ນິວແຮມເຊີ ໄດ້ຕົກລົງກັນໃນນາມຊາວພຸດ ມີອອກຕົນຍາດໂຍມໄປຮ່ວມປະຊຸມຢູ່ 350 ໄດ້ຕົກລົງກັນຢາກຈະມີວັດຢູ່ໃນປະເທດອິນເດຍ ຈຶ່ງໄດ້ຕົກລົງມີເຈ້ຍສໍເອກະສານຕ່າງໆ ຈຶ່ງເຂົ້າໄປຊື້ທີ່ດິນຢູ່ທີ່ປະເທດອິນເດຍ ດັ່ງທີ່ອອກຕົນຍາດໂຍມໄດ້ຮັບຂ່າວ. ໃນເມື່ອເວລາມາເຖິງ 2-3 ເດືອນທີ່ຜ່ານມານັ້ນ ກໍໄດ້ມີອອກຕົນຍາດໂຍມ ບໍ່ແມ່ນທ່ານຊາວພຸດ ເປັນຊາວຕ່າງປະເທດ. ພີ່ນ້ອງກໍຈະໄດ້ເຫັນເຈ້ຍສໍ ເອກະສານຕ່າງໆ. ໃນໂອກາດມື້ນີ້ ອາດຕະມາກໍຢາກຈະແຈ້ງໃຫ້ອອກຕົນຍາດໂຍມທຸກສາລະທິດທົ່ວມຸມໂລກນີ້ໄດ້ຮັບຊາບວ່າ ການທີ່ທຸກຄົນທີ່ຮູ້ແດ່ບໍ່ຮູ້ແດ່ ໄດ້ແຈກຂ່າວເປົ່າຕິດປິວຕ່າງໆນານາທີ່ເວົ້າອອກໄປນັ້ນ ລ້ວນແລ້ວແຕ່ບາງອັນບໍ່ມີມູນຄວາມຈິງ. ເບື້ອງຕົ້ນ ນາງຄິມ ພ້ອມດ້ວຍຄະນະຜູ້ທີ່ບໍ່ຫວັງດີຕໍ່ພຸດທະສາສະໜາ ໄດ້ໄປແຈ້ງຕຳຫຼວດເມືອງຟໍເກຍຄາວຕີ້ ໃນເວລາ ອາຈານກໍບໍ່ໄດ້ບອກມື້ວັນທັນຍາມ ໃນເວລາ 5 ໂມງ ຕຳຫຼວດລົງມາວ່າມາຫາເດັກນ້ອຍຢູ່ທີ່ວັດ ວ່າມາຫຍັງ ມາຈັບອາຈານຈັນດາ ຫຼືວ່າ ພອນໄຊ ມິ່ງສີສຸພັນ ຫຼືວ່າ ຈັນດາພອນ ຈັກກະວະໂລ. ເປັນຫຍັງຈຶ່ງມາຈັບລາວ? ວ່າເຂົາໄປແຈ້ງວ່າລາວເອົາເງິນໄປ. ໃນໄລຍະນັ້ນປະມານ 4-5 ໂມງ ພະອາຈານກຳລັງມາແຕ່ໂຮງພະຍາບານ ໃນຊ່ວງໄລຍະທີ່ກຳລັງຢູ່ໃນການປິ່ນປົວຂອງດັອກເຕີ ເພາະວ່າອາຈານໄດ້ເຂົ້າໂຮງພະຍາບານ emergency ແລະກໍເປັນສະໂຕກ ໄດ້ເຂົ້າໄປພະຍາບານຢູ່ທີ່ໂຮງພະຍາບານແຟກແຟກ. ອັນນີ້ຄວາມຈິງຢາກຈະໃຫ້ອອກຕົນຍາດໂຍມທຸກທົ່ວມຸມໂລກໄດ້ເຂົ້າໃຈ ເບື້ອງຕົ້ນກ່ຽວກັບວັດພຸດທະຄະຍາ ອາຈານກໍຊິສະຫຼຸບໃຫ້ທຸກທ່ານໄດ້ຮັບຊາບ ແລະ ຮັບຟັງ. ປະມານ 6 ໂມງ ອັນນາງຄິມກໍຖືວ່າເວົ້າແບບບ້ານເຮົາຊະ ເປັນຄົນອາເມລິກາ ແລ້ວກໍມີຈຳນວນຜູ້ທີ່ຫວັງດີ ຫຼື ບໍ່ຫວັງດີ ອາຈານກໍບໍ່ເຂົ້າໃຈລະ ມາທ້ອນໂຮມກັນຢູ່ສາລາ ມາປະຊຸມກັບນາງຄິມ ໝາຍຄວາມວ່າໄປແຈ້ງຕຳຫຼວດມາຈັບອາຈານແລ້ວ ແລະ ໂດຍບໍ່ມີເຫດຜົນ ແລະ ກໍກ່າວຫາເລື່ອງຕ່າງໆນານາ. ອີກ 2-3 ວັນມາ ກໍມີການປະຊຸມ ຖືວ່າການປະຊຸມຄັ້ງທີ່ນີ້ ທີ່ອາຈານກໍບໍ່ໄດ້ຕັ້ງຕົວ ຕັ້ງຕົນ ແລະ ຢາກຖາມວ່າ ນາງຄິມນະມາຈາກໃສ? ທີ່ອາຈານມາຕັ້ງວັດຢູ່ 40 ປີແລ້ວ ທີ່ເອົານາງຄິມມາ ເອົານາງຄິມມາເປັນຕາລະບັດບັງໜ້າ ເອົານາງຄິມມາເປັນຜູ້ວ່າການໜ້າທີ່ກັບອອກຕົນຍາດໂຍມນັ້ນ ມັນຖືກຕ້ອງແລ້ວບໍ່? ກະຄັນຖ້າມັນຖືກຕ້ອງ ອາຈານກໍບໍ່ວ່າ ລາວເວົ້າເລື່ອງກ່ຽວກັບເລື່ອງຄວນສິນຄຸນທຳ. ບາດນີ້ໃນເມື່ອເວລາເປັນດັ່ງນັ້ນແລ້ວ ໃນໄລຍະນີ້ ອາດຕະມານີ້ກໍໄດ້ຖືກຟ້ອງ ແລ້ວກໍໄດ້ຂຶ້ນກວນຂຶ້ນສານຢູ່ໃນຊ່ວງໄລຍະສານຢູ່ໃນປັດຈຸບັນນີ້. ສະນັ້ນ ອາດຕະມານີ້ໄປສ້າງວັດຢູ່ປະເທດອິນເດຍ ສ້າງຖວາຍໃຫ້ແກ່ພະພຸດທະເຈົ້າ ບູຊາຄຸນຂອງພະພຸດທະເຈົ້າ. ຈຸດປະສົງການສ້າງວັດຢູ່ທີ່ປະເທດອິນເດຍນັ້ນ ອາຈານຢາກເວົ້າເລື່ອງຈຸດປະສົງໃຫ້ອອກຕົນຍາດໂຍມໄດ້ຮັບຊາບວ່າ ເພື່ອສ້າງຖວາຍເປັນພຸດທະບູຊາ, ທຳມະບູຊາ, ສັງຄະບູຊາ ແດ່ອົງສົມເດັດພະສຳມາສຳພຸດທະເຈົ້າ. ສອງ ເພື່ອໃຫ້ເປັນສູນກາງເຜີຍແຜ່ພະພຸດທະສາສະໜາໃນດິນແດນພຸດທະພູມ ຄືບ່ອນທີ່ພະພຸດທະເຈົ້າປະສູດຕັດສະຮູ້ ຊົງສະແດງທຳ ແລະ ກໍເຂົ້າສູ່ພະປະລິນິບພານ. ຈຸດປະສົງອັນທີສາມ ເ ພື່ອເປັນສູນລວມນ້ຳຈິດນ້ຳໃຈຂອງຊາວພຸດນານາຊາດ. ນານາຊາດໃນທີ່ນີ້ໝາຍເຖິງ ບໍ່ວ່າລາວ ບໍ່ວ່າໄທ ຂະເໝນ ຫວຽດນາມ ພະມ້າ ສີລັງກາ ເປັນສູນລວມ ເປັນບ່ອນລວມຂອງຊາວພຸດນານາຊາດ. ລະດັບອັນທີສີ່ ເພື່ອເປັນສະຖານທີ່ພັກພາອາໄສ ທີ່ຢູ່ທີ່ນອນ ຂອງຜູ້ທີ່ເດີນທາງຈາກອີສເອເຊຍ ຈາກຕ່າງປະເທດ. ດຽວນີ້ມາເຮົາກໍໄດ້ຮັບໃຊ້ ບໍ່ວ່າອັງກິດ ບໍ່ວ່າຝຣັ່ງ ບໍ່ວ່າອາເມລິກາ ຫຼາຍຊາດ ຫຼາຍພາສາ ຖືວ່ານານາຊາດ ທີ່ໄດ້ມີທີ່ຢູ່ທີ່ນອນ. ຖ້າໄປເຊົ່າໂຮງແຮມ ເຂົາກໍຄືນລະ 100 ຄືນ 80. ເຮົາເປີດໂອກາດໃຫ້ອອກຕົນຍາດໂຍມທີ່ໄປໄຫວ້ພຸດທະເຈົ້າ ໄປນັ່ງສະມາທິ ໄປປະຕິບັດທຳ ໄດ້ມີທີ່ພັກພາອາໄສ ໄດ້ມີທີ່ຢູ່ທີ່ນອນ. ຄົນລາວເຮົາດຽວນີ້ກໍຖືວ່າຫຼາຍຮ້ອຍຫຼາຍພັນທີ່ໄດ້ມີໂອກາດເວລາໄປພັກຜ່ອນ ໄປປະຕິບັດທຳ ໄປພັກ. ອັນດັບສຸດທ້າຍ ເພື່ອເປັນການສົ່ງເສີມພະສົງ ບໍ່ວ່າພະສົງລາວ ຂະເໝນ ຫວຽດນາມ ໃຫ້ມີບ່ອນຢູ່ບ່ອນນອນ ມີທີ່ພັກ ໄດ້ໄປບ່ອນສຶກສາຮ່ຳຮຽນ. ໃນໄລຍະນີ້ ຜູ້ອຳນວຍການໂຮງຮຽນ ວິທະຍາໄລສົງອົງຕື້ ກໍຮຽນຈົບຈາກປະເທດອິນເດຍ. ຮຽນຈົບຂະໜາດໃດຊັ້ນໃດ ກໍຖືວ່າໄດ້ເປັນດັອກເຕີ. ດຽວນີ້ເຮົາສາມາດສ້າງພະສົງ ນັບແຕ່ເຮົາໄປຕັ້ງວັດຢູ່ທີ່ປະເທດອິນເດຍນັ້ນ ມີພະສົງທີ່ຈົບດັອກເຕີສີ່ຫ້າອົງແລ້ວ. ອັນນີ້ມັນກໍເປັນໜ້າທີ່ພາກພູມໃຈ ຄຳອອກຕົນຍາດໂຍມເບິດທຸກທົ່ວມຸມໂລກ. ສະນັ້ນແລະແມ່ນອັນນີ້ວັດຖຸປະສົງ. ສະນັ້ນໃນໂອກາດເວລາທີ່ເຮົາໄປຕັ້ງຢູ່ທີ່ນັ້ນ ອອກຕົນຍາດໂຍມ ບໍ່ວ່າຊາວລາວ ຊາວຂະເໝນ ຫວຽດນາມ ຊາວໄທ ດຽວນີ້ກໍໄດ້ໄປສຶກສາ ໄດ້ໄປຮຽນຮູ້ ພະສົງປະຈຳຢູ່ທີ່ວັດລາວພຸດທະຄະຍານານາຊາດໃນປັດຈຸບັນ ມີເຖິງ 30-40 ອົງ. ອັນນີ້ແມ່ນວັດຖຸປະສົງ. ດັ່ງນັ້ນໃນໂອກາດເວລາທີ່ອອກຕົນຍາດໂຍມທີ່ເຫັນຄວາມປັ່ນປ່ວນຂອງວັດລາວພຸດທະວົງ ແລະກະມີອົງການຄະນະສົງລາວໃນສະຫະລັດອາເມລິກາ ເປັນຜູ້ນຳພາລິເລີ່ມກໍ່ຕັ້ງສ້າງວັດລາວພຸດທະຄະຍານານາຊາດ. ໃນໂອກາດເວລາທີ່ອາດຕະມາໄດ້ເປັນຜູ້ເລຂາລິເລີ່ມກໍ່ຕັ້ງ ກະໄດ້ປຶກສາຫາລື ບໍ່ວ່າຄະນະກຳມະການການຈັດຕັ້ງການບູລະນະການກໍ່ສ້າງວັດລາວພຸດທະຄະຍານານາຊາດນັ້ນ ກໍໄດ້ສຶກສາຄົ້ນຄວ້າກັນ, ແຕ່ວ່າຂໍໃຫ້ອອກຕົນຍາດໂຍມໄດ້ຮັບຊາບວ່າ ບໍ່ວ່າສະຖານທີ່ໃດ ແມ້ແຕ່ວັດລາວພຸດທະວົງເລີ່ມຕົ້ນໃນການທີ່ຊື້ດິນ 58 ເອເກີ ກໍຕ້ອງໄດ້ໄປກູ້ຢືມທະນາຄານ. ສະນັ້ນບໍ່ວ່າວັດໃດ ສະຖານທີ່ໃດ ກໍແມ່ນໄດ້ໄປກູ້ຢືມທະນາຄານ. ຍ່ອມຕ້ອງຮັບຮູ້ນຳກັນວ່າເຮົາຕ້ອງມີໜີ້. ຖ້າບໍ່ມີໜີ້ ເຮົາກໍບໍ່ສາມາດຈະສ້າງວັດລາວພຸດທະວົງນີ້ໄດ້. ດັ່ງນັ້ນໃນໂອກາດເວລາທີ່ເຮົາໄປດຳເນີນງານການກໍ່ສ້າງຢູ່ທີ່ພຸດທະຄະຍານານາຊາດ, ອັນການກໍ່ສ້າງວັດລາວພຸດທະຄະຍານານາຊາດນັ້ນ ປະເທດອິນເດຍກໍຕ້ອງມີຄົນອິນເດຍ. ໃນເມື່ອເວລາມີການຈັດຕັ້ງ ມີແຕ່ແທ້ເຮົາຢູ່ອາເມລິກາຊິໄປຊື້ດິນດອນຕອນຫຍ້າ ເຂົາຈະບໍ່ມີໃຫ້ພວກເຮົາມີສິດເດັດຂາດໃນການທີ່ຈະເປັນເຈົ້າຂອງ. ແ ຕ່ມັນຕ້ອງຮ່ວມກັນລະຫວ່າງອາເມລິກາ, ລະຫວ່າງໄທ, ລະຫວ່າງລາວ, ລະຫວ່າງອິນເດຍ. ເຮົາໄປຕັ້ງ ເອີ້ນວ່າການຈັດຕັ້ງ ມາໃຊ້ຊື່ວ່າວັດລາວພຸດທະຄະຍານານາຊາດ ແລະ ເຮົາກໍມີບຸກຄົນທີ່ຮັບພາລະທີ່ຂຶ້ນເອກະສານ ທີ່ເປັນເຈົ້າຂອງ ບໍ່ວ່າວັດໃດ ບໍ່ວ່າສະຖານທີ່ໃດ ກໍຕ້ອງມີສະມາຄົມ ມີອົງການຈັດຕັ້ງຕ່າງໆ. ສະນັ້ນ ການທີ່ພວກເຮົາໄປກູ້ຢືມທະນາຄານ ນັ້ນກໍຖືວ່າມັນເປັນສ່ວນໜຶ່ງທີ່ກ່ອນເຮົາຈະຊື້ທີ່ດິນໄດ້ ເຮົາກໍບໍ່ມີຕົ້ນທຶນ ແລະ ແມ້ແຕ່ອາຈານເອງຍັງເອົາຊີວິດອາຈານນີ້ໄປກູ້ຢືມຈາກປະກັນຊີວິດ ໄປປະສົມ ໄປປະສານ ໄປລວມໃຫ້ເປັນກ້ອນເປັນທຶນໃນການກໍ່ສ້າງ. ສະນັ້ນ ທຸກຢ່າງມັນກໍຕ້ອງມີເຫດແລະຜົນ. ຂໍໃຫ້ອອກຕົນຍາດໂຍມທຸກທ່ານໄດ້ຮັບຊາບວ່າ ຢ້ານວ່າດຽວນີ້ທາງປະຊາຊົນລາວໄປໂຄສະນາວ່າອາຈານນີ້ເອົາດິນວັດໄປຂາຍ, ເອົາດິນວັດໄປຈຳນອງ. ມັນກະຈຳນອງອະແມ່ນຢູ່ ແຕ່ວ່າມັນກະມີຄະນະຮັບຜິດຊອບ ບໍ່ມີອາຈານຜູ້ດຽວ. ການກະທຳສິ່ງໃດ ຂໍໃຫ້ອອກຕົນຍາດໂຍມຈົ່ງໄດ້ພິຈາລະນາຍານ ພິຈາລະນາໃຫ້ຖີ່ຖ້ວນ. ດັ່ງນັ້ນ ໃນໂອກາດນີ້ ຄະນະກຳມະການທີ່ດຽວນີ້ພວກອາຈານກຳລັງລິເລີ່ມກໍ່ຕັ້ງ ຄະນະກຳມະການຮັບຜິດຊອບ ກ່ຽວກັບວ່າ ເພິ່ນເອີ້ນວ່າຄະນະກຳມະການຈິດອາສາ ເພື່ອຫາທຶນ ເພື່ອຊ່ວຍພຸດທະສາສະໜາ ໃນການທີ່ພວກຄະນະກຳມະການໄດ້ໂລນ ຫຼືວ່າໄດ້ກູ້ຢືມທະນາຄານ. ບາດນີ້ໃນຂັ້ນເລີ່ມຕົ້ນນີ້ ກໍໄດ້ຈັດຕັ້ງຄະນະກຳມະການຂຶ້ນມາເພື່ອຫາທຶນ ເພື່ອຈະໄດ້ຂະຫຍາຍອອກໄປທົ່ວໂລກ ຈາກແຕ່ລະປະເທດ ບໍ່ວ່າປະເທດອິນເດຍ, ປະເທດໄທ, ປະເທດລາວ, ເຢຍລະມັນ, ອົດສະຕາລີ, ຫຼາຍໆປະເທດທີ່ຈະໄດ້ມີການຈັດຕັ້ງອອກເຜີຍແຜ່ເປັນຄະນະກຳມະການ ຫາເອົາເຈົ້າທຶນ ຫຼືວ່າເຈົ້າສັດທາ ທີ່ຈະໄດ້ມາທ້ອນໂຮມກັນມາຊ່ວຍພວກຄະນະຈິດອາສາ ຫາທຶນ ຕັ້ງຕົ້ນທຶນ ເພື່ອບຳລຸງພະພຸດທະສາສະໜາໃນຕ່າງເຂດຕ່າງແດນ. ເລີ່ມຕົ້ນໃນວັນທີ 17 ເດືອນຕຸລາ. ຖ້າວ່າອາຈານເວົ້າເດືອນຜິດນີ້ກໍຕ້ອງ ອາຈານຈະແຈ້ງໃຫ້ຊາບຕາມນຳລາຍການນີ້ ເຊິ່ງໄດ້ຈັດຕັ້ງກັນ ຄືມີທີ່ປຶກສາແມ່ນຍາທ່ານ ບຸນມີ ກິດຕິທຳມະວັນໂນ, ຫົວໜ້າຄະນະກຳມະການບໍລິຫານ ແມ່ນທ່ານ ດອກເຕີ ພະມະຫາຈັນທະພອນ ຈັກກະວາໂລ ພ້ອມດ້ວຍຄະນະບອດຂອງວັດລາວພຸດທະວົງ, ຄະນະກຳມະການບໍລິຫານປະກອບດ້ວຍ ຫົວໜ້າປະສານງານຫາລາຍໄດ້ທົ່ວໄປ General Coordinator ຫຼືວ່າຄະນະກຳມະການບໍລິຫານທົ່ວໄປ ຫົວໜ້າ ຍານາງ ໄພຍະລຽນ ຈຸລະມະນີ ວໍລະຈັກ, ຫົວໜ້າຈັດງານບັນເທີງ ແລະ ຫາລາຍໄດ້ຕາມເຂດ ເຊິ່ງມີເຂດຮຸນເດີນ ລິສເຕີນ ທ່ານ ເສີດ ຊົງວິໄລ, ຫົວໜ້າພິທີການທາງສາສະໜາ ແລະ ຫາລາຍໄດ້ດູວັດ ແມ່ນທ່ານ ພັດຕາ ລັດຕະນະພາສະຫວັດ, ຫົວໜ້າຮັກສາຄວາມສະຫງົບ ແລະ ຄວາມຮຽບຮ້ອຍ ທ່ານ ທິນນາດ ນະຈຳປາສັກ ຫົວໜ້າຂ່າວສານ ແລະ ສື່ສານສັງຄົມ ແມ່ນທ່ານ ສີສົມພັນ ແສງອິນທິລາດ ແລະ ກໍມີຫົວໜ້າສະຫວັດດີການ ແລະ ຫາລາຍໄດ້ໃນເຂດ ຍານາງ ຫວນວິໄລ ພະສະຫວັດ ຫົວໜ້າຈັດແຈງອາຫານບຳລຸງ ແລະ ຫາລາຍໄດ້ໃນເຂດ ຍານາງ ເກດ ທະນະສັກ ຄະນະກຳມະການຮັບຜິດຊອບດ້ານການເງິນ ຍານາງ ນີນາ ລັດຕະນະວົງ ຍານາງ ຄຳປານ ນາຈຳປາສັກ ແລະ ກໍພວກຄະນະກຳມະການທີ່ເຮົາສະເໜີຂຶ້ນມານີ້ ກໍຍັງຈະໄດ້ປະສານງານຕິດຕໍ່. ອັນນີ້ເລີ່ມຕົ້ນແຈ້ງໃຫ້ອອກຕົນຍາດໂຍມໄດ້ຮັບຊາບ ແລະ ຖ້າທ່ານຜູ້ໃດມີສັດທາຢາກຈະຮ່ວມ ອັນນີ້ສະເພາະເຂດນະຄອນຫຼວງວໍຊິງຕັນ ດີຊີ ທີ່ທາງອາດຕະມາກຳລັງປະສານງານຢູ່ນີ້ ກໍມີປະເທດໄທ, ມີປະເທດລາວ, ມີອົດສະຕາລີ, ມີເຢຍລະມັນ, ມີປະເທດຝຣັ່ງເສດ, ກໍມີເດນມາກ, ກໍມີສະວີເດັນ, ມີໂຮແລນ ແລະ ຫຼາຍປະເທດ ທັງປະເທດຈີນນຳ ທີ່ອາດຕະມາເລີ່ມຕົ້ນໄດ້ອອກໄປເຜີຍແຜ່ຫາທຶນມາກໍ່ສ້າງສາລາໂຮງທຳ ທີ່ຫຼາຍທ່ານກໍຈະໄດ້ເຫັນຮູບພາບທີ່ອາດຕະມາໄດ້ແຈກ ແລະ ຫຼາຍທ່ານກໍໄດ້ເໜັງຕີງມາວ່າ ສ້າງໂຮງແຮມມັນບໍ່ແມ່ນ. ດຽວນີ້ສະຖານທີ່ດິນເຮົານະມັນຄັບແຄບ, ລາຄາກໍແພງ, ເຮົາກໍຈຳເປັນເຮັດເປັນຕຶກເປັນກຸຕິສີ່ຊັ້ນ, ສີ່ຊັ້ນມີ 55 ຫ້ອງນອນ, ສາມາດນອນໄດ້ຄືນລະ 200 ຄົນ. ບາດນີ້ອອກຕົນຍາດໂຍມເຮັດທົວອອກໄປເຜີຍແຜ່ ຫຼືວ່າອອກໄປສັງເວນີສະຖານສີ່ແຫ່ງ ໄດ້ມີບ່ອນຢູ່ບ່ອນນອນ 200 ຄົນຫັ້ນ. ບາງຄືນທີ່ອອກຕົນຍາດໂຍມທີ່ໄດ້ເດີນທາງໄປ ບໍ່ພຽງພໍກັບຄວາມຢູ່ ຄວາມນອນ ຄວາມພັກຄວາມຜ່ອນ. ບາດນີ້ຢາກຂໍແຈ້ງໃຫ້ທຸກທ່ານໄດ້ຮັບຊາບວ່າ ວັດອື່ນຫຼືບ່ອນອື່ນ ພວກເພິ່ນນັ້ນເອົາເກັບຄ່າຢູ່ຄ່ານອນ. ສຳລັບໃນນາມວັດລາວພຸດທະຄະຍານາຊາດນີ້ ອາຈານໄດ້ຕັ້ງອະທິຖານຈິດໄວ້ວ່າ ການກໍ່ສ້າງ ໄດ້ຄຸຍໄດ້ໂອ້ລົມກັບພວກເຈົ້າໜ້າທີ່ຂອງປະເທດອິນເດຍທີ່ພຸດທະຄະຍານັ້ນ ວ່າວັດລາວນີ້ເຮົາຈະບໍ່ເກັບ ແລ້ວແຕ່ສັດທາທີ່ອອກຕົນຍາດໂຍມໄປພັກໄປຜ່ອນ, ສັດທາຜູ້ລະເລັກຜູ້ນ້ອຍທ້ອນໂຮມເພື່ອໄດ້ໃຊ້ຄ່າໄຟ ຄ່ານ້ຳ ຄ່າເຈົ້າໜ້າທີ່. ເຮົາມີເຈົ້າໜ້າທີ່ເວນຍາມ ກໍຄືວ່າມີນາຍຕຳຫຼວດ ນາຍທະຫານນັ້ນລະ ເວນຍາມຕະຫຼອດ 24 ຊົ່ວໂມງ ມື້ໜຶ່ງສອງຄົນ ແລະ ເຮົາມີຄົນອະນາໄມມ້ຽນມັດປັດທີ່ ປັດຕາດກວາດຍູ ມ້ຽນຫ້ອງນອກຫ້ອງນ້ຳ ປະມານຫ້າຫົກຄົນ ທຸກຢ່າງກໍມີການໃຊ້ຈ່າຍ. ສະນັ້ນຂໍໃຫ້ທຸກທ່ານບໍ່ຄວນບອກຂ່າວປ່າວເຕືອນ, ບໍ່ຄວນບອກເວົ້າໂດຍທີ່ບໍ່ມີເຫດຜົນ. ຂໍອະທິຖານບອກວ່າ ຂໍໃຫ້ມີເຫດຜົນ, ເວົ້າຫຍັງໄປ ຕ່າງຄົນຕ່າງເວົ້າ ຕ່າງຄົນຕ່າງແຕ່ ໃຫ້ມັນເສຍຫາຍ ດັ່ງທີ່ຄຳພາສິດໂບຮານເພິ່ນເວົ້າ ກ່າວໄວ້ວ່າ ຢາກຂໍຝາກໃຫ້ອອກຕົນຍາດໂຍມຢູ່ໃນຄລິບນີ້ ວ່າວັດຈະດີ ມີຫຼັກຖານ ກະເພາະບ້ານສວຍ. ບ້ານຈະສວຍເພາະມີວັດດັດນິໄສ. ບ້ານກັບວັດຜັດກັນຊ່ວຍກໍອວຍໄຊ, ຖ້າຂັດກັນກໍບັນໄລທັງສອງທາງ. ກະດັ່ງທີ່ພວກທ່ານທຸກມື້ນີ້ ກະຢາກຂໍແຈ້ງໃຫ້ທຸກທ່ານໄດ້ຮັບຊາບວ່າ ຖ້າເຮົາຂັດກັນຢູ່ຄືທຸກມື້ທຸກວັນນີ້ ແລະ ກະຂໍໃຫ້ພີ່ນ້ອງໄດ້ພິຈາລະນາ ແລະກະຟັງຫາເຫດແລະຜົນ. ອາດຕະມາຄິດວ່າ ດຽວນີ້ອາດຕະມາກະເຈັບໂຊ, ດັອກເຕີກະບອກວ່າໃຫ້ ຖືວ່າບໍ່ແມ່ນໃຫ້ພັກຜ່ອນ. ອາດຕະມາກໍຂໍແຈ້ງໃຫ້ທຸກທ່ານໄດ້ຮັບຊາບວ່າ ເກີດແກ່ເຈັບຕາຍກໍເປັນຂອງທຳມະຊາດ ຂອງທຳມະດາ. ບາດນີ້ສຳລັບພວກຄະນະກຳມະການຈັດເຜີຍແຜ່ ອອກທຶນອອກຮອນເພື່ອທະນຸບຳລຸງ ເພື່ອຈະມາຊ່ວຍແກ້ໄຂ ຊ່ວຍກ່ຽວກັບ ເພາະວ່າມື້ນີ້ໄດ້ 5 ມື້ອື່ນກໍໄດ້ 10 ຕ່າງຄົນຕ່າງຊ່ວຍກັນ. ສະນັ້ນໃນໂອກາດຕໍ່ໄປ ຄລິບສຸດທ້າຍນີ້ ອາດຕະມາຢາກຂໍອ່ານລາຍຊື່ທີ່ໄດ້ຈັດງານກັນທີ່ຜ່ານມາ ຕັ້ງຕົ້ນຜ້າປ່າສາມັກຄີ ເພື່ອສົມທົບ ເພື່ອຊ່ວຍຫາທຶນຮອນ ແລະ ກະໄດ້ມີອອກຕົນຍາດໂຍມໃນການຕັກບາດ. ມື້ນັ້ນຕັກບາດກະໄດ້ຈຳນວນປັດໄຈຢູ່ 200 ໂດລາ ກະມີຊື່ທອນ 360 ມາລິສາ ບິວຕີສາລອນ 40 ໂດລາ, ເອື້ອຍເພັດ ວໍລະສານ 50 ໂດລາ, ມິສເຕີພັນທະນາ ລີຄາຊິນ 100 ໂດລາ, ທ່ານກະລະທອນ ສີສຸພົນ 100 ໂດລາ, ທ່ານທອງໃສ ຍາປ້າ ນົນທາວິລັດ 100 ໂດລາ, ນາງທຸຍ ພີ່ນ້ອງຊາວພຸດຫວຽດນາມ 100 ໂດລາ, ແລ້ວກະມີລູ ລັດຕະນະວົງ 100 ໂດລາ, ນາງນີນາ ລັດຕະນະວົງ 200 ໂດລາ, ທ່ານໄພສານ ວໍລະຈັກ 200 ໂດລາ, ຍາແມ່ໜູເທບ ທອງສົມສະໜິດ ຢູ່ທີ່ປະເທດການາດາ 500 ໂດລາ ແລະກະ 400 ເອີໂຣ. ທ່ານກີຕຸ້ຍ ຍານາງຄຳຫຼ້າ ສຸຍດາໄລ 100 ໂດລາ. ປັດໄຈລວມທັງໝົດໄດ້ 2,250 ໂດລາ. ໃນໂອກາດນີ້ ອາດຕະມາກໍຂໍອະນຸໂມທະນາ ເອົາຄຸນພະພຸດທະເຈົ້າ, ເອົາຄຸນພະທຳມະເຈົ້າ, ຄຸນພະສັງຄະເຈົ້າ ຈົ່ງມາອຳນວຍອວຍໄຊໃຫ້ພອນແດ່ອອກຕົນຍາດໂຍມ ຜູ້ທີ່ມີນ້ຳໃຈໃສສັດທາ ທີ່ຈະມາທ້ອນໂຮມກັນເປັນນ້ຳໜຶ່ງໃຈດຽວ. ສຳຄັນທີ່ລວມນ້ຳຈິດ ມາເປັນກ້ອນໃຫຍ່ ເພື່ອເຮົາຈະໄດ້ໄຖ່ຖອນ, ເຮົາຈະໄດ້ປັບປຸງຊ່ວຍວັດລາວພຸດທະຄະຍານານາຊາດ. ພາຍໃນ 2 ຫາ 3 ປີນີ້ ເຊື່ອແນ່ວ່າຈະບໍ່ເປັນດັ່ງທີ່ອອກຕົນຍາດໂຍມກ່າວໂຈມຕີ ວິພາກວິຈານວ່າເຂົາຈະມາເອົາວັດລາວພຸດທະວົງໄປແລ້ວ ໃຫ້ພີ່ນ້ອງຕື່ນ ໃຫ້ພີ່ນ້ອງຊ່ວຍກັນ ແລະ ຕ່າງໆນານາ ແລ້ວແຕ່ໃຜຈະເວົ້າຫຍັງ. ອາດຕະມາຂໍຍອມຮັບວ່າອາດຕະມາໄດ້ໃຊ້ຊີວິດໃນເຄິ່ງຊີວິດ ໃນທົ່ວຊີວິດກ່ອນຈະຈາກໂລກນີ້ໄປແລ້ວ ໄດ້ຖວາຍ ໄດ້ຊື້ທີ່ດິນ ໄດ້ສ້າງວັດເພື່ອເປັນການບູຊາແດ່ອົງສົມເດັດພະສຳມາສຳພຸດທະເຈົ້າ. ພີ່ນ້ອງທົ່ວໂລກທົ່ວຈັກກະວານ ບໍ່ວ່າທີ່ອາດຕະມາໄດ້ເດີນທາງໄປ ຊິດນີ ອົດສະຕາລີ ໄດ້ມີພີ່ນ້ອງອອກຕົນຍາດໂຍມຊາວພຸດ ນະ ທີ່ແຫ່ງນັ້ນ ທີ່ໄດ້ຕື່ນຕົນຕື່ນໂຕ ໄດ້ມີສັດທາອັນແຮງກ້າວ່າໄດ້ມີຜູ້ນຳພາໄປຊື້ທີ່ດິນ ສ້າງວັດທີ່ພຸດທະຄະຍາສະຖານທີ່ພະພຸດທະເຈົ້າ. ຕ່າງທ່ານຕ່າງມີສະຕິປັນຍາ ບໍ່ວ່າພະສົງ ບໍ່ວ່າອອກຕົນຍາດໂຍມ ບໍ່ວ່າພີ່ນ້ອງຊາວພຸດ ໄດ້ຮ່ວມກັນບໍລິຈາກຢ່າງແໜ້ນໜາຜາຂັງ. ອາດຕະມາໄປຢູ່ນັ້ນ 12 ມື້ ສາມາດໄດ້ເງິນທັງ 67,000 ໂດລາ. ແລະ ອາດຕະມາໄດ້ເດີນທາງປະເທດຝຣັ່ງເສດ ອອກຕົນຍາດໂຍມທ້ອນໂຮມກັນມາ ມີສະຕິປັນຍາ ມີສັດທາເຫຼື້ອມໃສ ບໍ່ວ່າເມືອງຝຣັ່ງເສດ ບໍ່ວ່າເຢຍລະມັນ ທີ່ມີພີ່ນ້ອງຊາວລາວ ບໍ່ວ່າຫຼາຍໆປະເທດທີ່ອາດຕະມາໄດ້ເດີນທາງໄປນັ້ນ ເຊື່ອແນ່ວ່າ ຂໍໃຫ້ພີ່ນ້ອງຈົ່ງໄດ້ເຂົ້າໃຈເຖີດວ່າ ບໍ່ມີຜູ້ໃດທີ່ຈະມາຍຶດເອົາວັດລາວພຸດທະວົງ ບໍ່ມີຜູ້ໃດຈະເອົາວັດລາວພຸດທະວົງນີ້ໄປຂາຍ ແລະ ນ້ຳໃຈອອກຕົນຍາດໂຍມຊາວພຸດທົ່ວໂລກນີ້ ສົມມຸດວ່າຕິດໜີ້ເທົ່າໃດ ອອກຕົນຍາດໂຍມຄືຊິບໍ່ຖິ້ມປະລະພະພຸດທະສາສະໜາ ຄືຊິບໍ່ຖິ້ມປະລະອາດຕະມາທີ່ຢູ່ດຽວພອຍທີ່ອອກຕົນຍາດໂຍມ ບໍ່ຈັກສາລະພັດ ຜູ້ອອກທີວີ ບໍ່ວ່າອອກໜັງສື ບໍ່ວ່າປະຊຸມ ໂຈມຕີຕ່າງໆນານາ. ສະນັ້ນ ຈຶ່ງຂໍຝາກໃຫ້ອອກຕົນຍາດໂຍມ ຜູ້ທີ່ຍັງຮັກພະພຸດທະສາສະໜາ ຍັງເຄົາລົບນອບນ້ອມຢູ່ໃນສິນທຳ ຂໍເຊີນພາກັນລະຄວາມຄຽດຄວາມຊັງ ລະທຸກສິ່ງຢ່າງ ຈົ່ງມາອວຍໄຊ ຈົ່ງໄດ້ມາໃຫ້ອະໄພຊຶ່ງກັນແລະກັນ ແລະ ເຮົາຈຶ່ງຈະມີຄວາມຈະເລີນຮຸ່ງເຮືອງ ຄວາມຕິສິນນິນທາ ບໍ່ມີຫົນທາງໃດທີ່ຈະມາຊ່ວຍໃຫ້ເຮົາໄດ້. ອາດຕະມາເອງ ບໍ່ວ່າອອກຕົນຍາດໂຍມຈະວ່າສິ່ງໃດ ຂໍໃຫ້ອະໄພແດ່ອອກຕົນຍາດໂຍມໝົດທຸກທ່ານ. ໃນໂອກາດຄລິບນີ້ ເວລານີ້ ກໍຂໍໃຫ້ອອກຕົນຍາດໂຍມທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນ. ຂໍໃຫ້ອອກຕົນຍາດໂຍມປະກອບໄປດ້ວຍພອນສີ່ປະການ ຄືອາຍຸ ວັນນະ ສຸຂະ ພະລະ ເບິດທຸກຜູ້ທຸກຄົນເທີ້ນ.